ເຢ ສຸດທ້າຍແລ້ວເຈົ້າໜ້າທີ່ເພິ່ນກໍເຮັດໄດ້ແລ້ວເນາະ ເພິ່ນສາມາດພົບແລ້ວຫ້າຄົນເນາະເນາະ. ຫຼັງຈາກທີ່ຕິດຖ້ຳໄປເຈັດຄົນເນາະພີ່ນ້ອງ ເຈົ້າໜ້າທີ່ພົບແລ້ວຫ້າຄົນເນາະ ຍັງປອດໄພດີເນາະເນາະ. ພີ່ນ້ອງ ສຸດທ້າຍເຈົ້າໜ້າທີ່ເພິ່ນກໍເຮັດໄດ້ເນາະເນາະ ກະຈົນນ້ຳຕາຢາກໄຫຼພຸ້ນແຫຼະ ບ່າວນາກໍໄດ້. ສະບາຍດີທ່ານຜູ້ເບິ່ງທັງຫຼາຍພີ່ນ້ອງ. ລ່າສຸດພີ່ນ້ອງ ບ່າວນາເບິ່ງຄລິບມື້ກີ້ນີ້ ເຫັນແລ້ວຈົນນ້ຳຕາຢາກໄຫຼພີ່ນ້ອງ. ເຮົາກະມີຂ່າວດີແລ້ວເນາະ ເຈົ້າໜ້າທີ່ສາມາດຄົ້ນພົບ ຫຼືວ່າພົບແລ້ວພີ່ນ້ອງເອີຍ ຜູ້ທີ່ຕິດຖ້ຳເນາະ ພົບແລ້ວຫ້າຄົນເນາະ ເຫຼືອອີກສອງຄົນເນາະເນາະ. ຫ້າຄົນນີ້ກໍປອດໄພດີເນາະເນາະ. ຕອນນີ້ເຈົ້າໜ້າທີ່ກຳລັງຊິຫາວິທີລຳລຽງອອກມາແລ້ວເນາະ ແຕ່ວ່າອີກສອງຄົນກໍຍັງທັນໄດ້ຄົ້ນພົບ ທັນໄດ້ເຫັນເນາະເນາະ. ກະຂໍຂອບມຸກຂອບໃຈເຈົ້າໜ້າທີ່ທຸກໆຄົນ ສູ່ຜູ້ສູ່ຄົນເນາະ. ບ່າວນາຄົນໜຶ່ງເນາະ ທີ່ບໍ່ໄດ້ແມ່ນຍາດອີ່ຫຍັງກັບຄົນໃນຖ້ຳດອກ ພຽງແຕ່ບ່າວນາຕິດຕາມຂ່າວ ບ່າວນາຮູ້ສຶກແບບ ພໍຮູ້ສຶກວ່າມີຂ່າວດີແລ້ວ ບ່າວນາຮູ້ສຶກດີໃຈເນາະເນາະ. ກະຂອບໃຈທຸກໜ່ວຍງານອີ່ຫຼີເນາະ ທີ່ອັນນັ້ນເນາະ ຂອບໃຈກູ້ໄພໄທ ແລ້ວກະຟິນແລນເນາະ ທີ່ເພິ່ນເຂົ້າມາແບບເຕັມທີ່ ອັນນີ້ເຕັມທີ່ ຍອມຮັບເລີຍ ເຕັມທີ່ອີ່ຫຼີອີ່ຫຼໍເນາະ. ແບບ ບ່າວນານີ້ຊາບຊຶ້ງໃນນ້ຳໃຈເພິ່ນແຮງອີ່ຫຼີເນາະ ແບບເຮົາຕິດຕາມມາຕະຫຼອດນະ ບ່າວນາເຮັດຂ່າວລົງຕະຫຼອດນະ ເຮັດອັບເດດຕະຫຼອດວ່າງ່າຍຊະເນາະ. ພໍເຫັນມີຂ່າວດີ ບ່າວນາກໍຮູ້ສຶກດີໃຈເນາະ. ກະສຸດທ້າຍແລ້ວເນາະ ເຈົ້າໜ້າທີ່ເພິ່ນກະສາມາດເຮັດໄດ້ ຄົ້ນພົບຈົນໄດ້ເນາະ. ເບິ່ງຄລິບນີ້ພີ່ນ້ອງ. ມີຄົນຮ້ອງໄຫ້ດ້ວຍ ຮ້ອງທຸກຄົນ ຮ້ອງທຸກຄົນໃຊ່ໄໝ? ນີ້ແຫຼະ ມືດ ເປັນເກົ່າໄປເນາະ. ກໍຂອບໃຈຄັ້ງໜຶ່ງເນາະ ຂອບໃຈເນາະ ຂອບໃຈກູ້ໄພມາຈາກໄທ ແລ້ວກະຂອບໃຈກູ້ໄພລາວທຸກໆຄົນ ແລ້ວກະເຈົ້າໜ້າທີ່ທຸກພາກສ່ວນທີ່ກ່ຽວຂ້ອງເນາະ ຕັ້ງແຕ່ພຸ້ນແຫຼະ ພາກປະຊາຊົນ ຈົນຮອດພະນັກງານ ທະຫານ ຕຳຫຼວດ ໜ່ວຍງານກູ້ໄພ ທຸກໜ່ວຍງານ ຊາວບ້ານຕ່າງໆເນາະ. ບ່າວນາເປັນປະຊາຊົນຄົນໜຶ່ງທີ່ຕິດຕາມຂ່າວນີ້ ແລ້ວກະໄດ້ຍິນຂ່າວວ່າພົບແລ້ວຫ້າຄົນ ບ່າວນາກໍຮູ້ສຶກດີໃຈເນາະ ແລ້ວກະບ່າວນາເຫັນອ້າຍໆກູ້ໄພເພິ່ນກໍພາກັນດີໃຈເນາະ ກັບພາລະກິດເພິ່ນກໍຖືວ່າສຳເລັດໄປຂັ້ນໜຶ່ງແລ້ວເນາະ ກໍຖືວ່າ ກໍຂໍຂອບໃຈຈາກໃຈອີ່ຫຼີເນາະ.